ສະບາຍດີ ສະບາຍດີທຸກໆຄົນເນາະ, ມາພົບກັບຈອນນີເນາະ ຢູ່ໃນຊ່ອງຂອງຈອນນີ Channel. ສຳລັບໝູ່ເພື່ອນຄົນໃດທີ່ວ່າເຂົ້າມາແລ້ວບໍ່ທັນກົດ Subscribe ໃຫ້ຊ່ອງຂອງຈອນນີ ກະກົດກ່ອນເນາະ. ມື້ນີ້ຈອນນີຊິພາທຸກຄົນມາກິນ ວ້າວ ຈຸ່ມຈີນ ຫຼືພາສາໄທວ່າໝາລ່າເນາະ. ດຽວ ໂອ້ ມັນຝົນແຮງແທ້. ດຽວເອົາຂອງໃສ່ກ່ອນ. ເຮົາມື້ນີ້ຈະມີເສັ້ນດຳເນາະ, ເສັ້ນດຳມາໃສ່ເດີ. ມີເສັ້ນດຳ ເສັ້ນດຳຂອງຈຸ່ມຈີນຫັ້ນລະ. ແລ້ວກະມີເຕົ້າຫູ້ ເຕົ້າຫູ້ປູເນາະ, ເຕົ້າຫູ້ປູ ແມ່ນລະ. ແລ້ວກະມີເຫັດ ເຫັດອໍຣິນຈິ ອໍຣິນຈິ ແປ້ງກ່ອນ. ແລະຢູ່ລຸ່ມນີ້ກະມີຕີນໄກ່ນຳເນາະ, ມີຕີນໄກ່ນຳ. ດຽວໃສ່ຜັກ ຜັກຂອງເຮົາກະຈະມີຜັກບົ້ງ ຜັກບົ້ງ ຜັກຂົມ ແລ້ວກະຜັກ ຜັກຫຍັງວະ ຜັກກູດ ຜັກກູດ ແລ້ວກະມີຜັກອັນນີ້ເນາະ ຜັກກະລະ ບໍ່ແມ່ນ ຜັກກາດ. ເປັນຫຍັງວ່າເວົ້າມື້ນີ້ບໍ່ຖືກເວີຍ. ມາຫຍັງ ມາຫຍັງ ໃສ່ມັນໄປ. ໃສ່ເບິດເລີຍເນາະ. ພໍດີສຸກແລ້ວເນາະ, ເຮົາມາກິນກັນເລີຍ. ວ້າວ ໄຟກ່ອນ. ຮ້ອນຫຼາຍ. ກິນຍາວແທ້. ຍຶບ ຍຶບ ນີ້ ປົກກະຕິເອົາໃສ່ປາ ປານິນນະ ເອົາມາໃສ່ນີ້ກະແຊບ ແຕ່ວ່າບໍ່ມີເນາະ ມື້ນີ້ບໍ່ໄດ້ຊື້ມາ. ກິນບໍ່ເບິດຊ້ຳ ຍັງຫຼາຍໆຢູ່ ຕື່ນຂຶ້ນມາແລ້ວຊິກິນຕໍ່ເນາະ. ມີແຕ່ວ່າຄລິບນີ້ກະຝາກທຸກຄົນກົດໄລກົດແຊໃຫ້ແດ່ເດີ. ໄປກ່ອນ.